ສະບາຍດີເນາະ, ມື້ນີ້ເຮົາກໍຊິມາຣີວິວຕັ່ງຕັດຜົມໃຫ້ເບິ່ງເນາະ. ໃນຕັ່ງຕັດຜົມໃນງົບປະມານ 3-4 ແສນກີບເນາະ ວ່າມັນຊິເປັນແນວໃດເນາະ. ເພາະວ່າເຮົາເປັນຊ່າງໃໝ່ເນາະ, ຖ້າເຮົາຊິຊື້ຕັ່ງໜ່ວຍໃໝ່ກໍງົບເຮົາຍັງບໍ່ເຖິງເນາະ, ເພາະວ່າຕັ່ງໜ່ວຍໃໝ່ມັນກໍມີຢູ່ 4-5 ພັນບາດເນາະ. ເພາະເຮົາງົບເຮົາຍັງບໍ່ຮອດ ເຮົາກໍເຮັດໃຊ້ໄປກ່ອນເນາະ. ສຳລັບຊ່າງໃໝ່ເນາະ ໃຊ້ກໍໃຊ້ງານໄດ້ ຖືວ່າດີເລີຍແຫຼະເນາະ, ຕັ້ງທີ່ເຮົາເຮັດໃຊ້ເອງກໍເນາະ. ໃນງົບປະມານນັ້ນຖືວ່າໂອເຄເນາະ. ດຽວເຮົາຊິພາໄປເບິ່ງເລີຍ ພາບລວມໆກັນກ່ອນເນາະ. ພາບລວມກໍຊິເປັນປະມານນີ້. ໝຸນໄດ້ປົກກະຕິເນາະ, ໝຸນໄດ້ປົກກະຕິ ໝຸນໄດ້ສະບາຍເລີຍ, ຮັບນ້ຳໜັກໄດ້ສະບາຍເລີຍນີ້ 100 ປາຍໂລ ບໍ່ຢ້ານ. ສ່ວນເຫຼັກທີ່ເຮົານຳມາໃຊ້ເນາະ ມັນຈະເປັນເຫຼັກກ່ອງເນາະ ເບີ 2 ນີ້ແຫຼະ ປະມານນີ້ແຫຼະ ເບີ 2. ແຕ່ວ່າໃຜທີ່ຍັງບໍ່ມີກໍຫາຊອກຊື້ໄດ້ເນາະ ຕາມຮ້ານຄ້າ ຮ້ານຄ້າວັດສະດຸກໍ່ສ້າງເນາະ ມີເນາະ ຕາມທ້ອງຖິ່ນໃຜມັນເນາະ ມີ ບໍ່ອຶດນີ້ ປະມານເສັ້ນໜຶ່ງປະມານ 90 ພັນນີ້ແຫຼະ 80 ພັນຫາ 90 ພັນນີ້ ປະມານເສັ້ນໜຶ່ງກັບເຄິ່ງນີ້ກໍໜ້າຈະພໍເນາະ ເຮັດຕັ້ງໜ່ວຍນີ້ເນາະ. ສ່ວນຖານຮັບນ້ຳໜັກມັນເນາະ ຖານຮັບນ້ຳໜັກມັນຈະເປັນແບບໂຕນີ້ເນາະ, ໂຕນີ້ແມ່ນພານຂີ້ເມົາເກົ່າຂອງລົດໄຖເນາະ ທີ່ເຮົາບໍ່ໃຊ້ແລ້ວເນາະ, ເຮົາຈະໄປຕັດເອົາມາພຽງນີ້ເນາະ ພຽງແບບໂຕນີ້ມັນຈະໂຄ້ງໄປໃສ່ກັບລົດໄຖເຮົາແຕ່ກ່ອນເນາະ, ເຮົາຈະໄປຕັດອອກເນາະ, ຕັດອອກແລ້ວເຮົາກໍມາຊອກເນາະ ຊອກຫາເຫຼັກ ນີ້ເຫຼັກກົມນີ້ ເຫຼັກກົມປະມານນີ້, ແຕ່ວ່າໄດ້ໃຫຍ່ກວ່ານີ້ແຮ່ງດີເນາະ, ໃຫຍ່ກວ່ານີ້ເຮົາຈະມາຕັດ ເຮົາມາວັດໄລຍະກ່ອນເນາະ, ປະມານວ່າບໍ່ສູງເກີນໄປເນາະ, ຖ້າເຮົາເອົາຍາວນີ້ມັນຈະ ເວລາເຮົານັ່ງນີ້ເນາະ ພວກລູກຄ້າເນາະ ມັນຈະສູງລື່ນເຮົາເນາະ, ເຮົາຈະຕັດຍາກລຳບາກເນາະ, ເຮົາຈະມາວັດເອົາພໍດີກັບໄລຍະເຮົາເລີຍ, ເພາະວ່າຕັ້ງໜ່ວຍນີ້ເຮົາບໍ່ສາມາດເຮັດໃຫ້ມັນປັບຂຶ້ນປັບລົງໄດ້ເນາະ, ມີແຕ່ເຮົາໃຊ້ໝຸນໃຊ້ນັ່ງຕັດທຳມະດາເນາະ. ສ່ວນໃຜສະດວກຢາກໄດ້ເຫຼັກແບບໃດກໍຫາໃຊ້ໄດ້ເນາະ, ໃຫຍ່ກວ່ານີ້ແຮ່ງດີເນາະ ເພາະວ່າມັນຈະຮັບນ້ຳໜັກໄດ້ຫຼາຍເນາະ. ແຕ່ວ່າຂ້ອຍມີເຫຼັກປະມານນີ້ເນາະ ປະມານຊ່ຳແຂນກິ້ວນີ້ແຫຼະ, ຂ້ອຍກໍເລີຍເອົາຊ່ຳນີ້ເນາະ, ໄລຍະກໍປະມານ 40 ເນາະ 40 ເຊັນເນາະ, ສະເພາະເຫຼັກຖານ ເຫຼັກນີ້ ເຫຼັກເສົານີ້, ເພາະວ່າເຮົາມາໃສ່ພານຂີ້ເມົາ ໃສ່ໄມ້ ມັນຈະສູງຂຶ້ນອີກເນາະ. ໂຕນີ້ຈະ ສ່ວນຖານນີ້ເຮົາຈະມາຈອດເຊື່ອມເຫຼັກສາກເນາະ, ຕອນນີ້ເຫຼັກສາກຊິເປັນເຫຼັກສາກໃສ່ກັບກະໂຫຼງລົດໄຖເນາະ, ເຮົາເອົາມາສາມໂຕເນາະ ມາຈອດຍຶດກັບໂຕນີ້ເນາະ. ຖ້າວ່າເຮົາບໍ່ມີເຄື່ອງຈອດ ເຮົາກໍຕ້ອງໄປຈອດຢູ່ຮ້ານຊ່າງເນາະ, ໃຫ້ເຂົາຈອດໃຫ້ຕາມເຮົາຢາກໄດ້ເນາະ. ເມື່ອເຮົາຈອດມາແລ້ວນີ້ ເຮົາຈະມາວາງນີ້ ເຮົາຈະມາເຈາະຮູກ່ອນເນາະ, ເຈາະຮູລົງໄປນີ້ ແຕ່ລະຮູ ແຕ່ລະຮູນີ້ເຮົາຈະໃສ່ຫຼາຍໆນັອດ ເພາະວ່າມັນຈະຊ່ວຍຍຶດ ເວລາລູກຄ້າຂຶ້ນເນາະ ມັນຈະແໜ້ນ ມັນຈະບໍ່ລົ້ມເນາະ. ຖ້າຕອກລົງນີ້ ເຮົາຈະໄປຕອກໄມ້ລົງຮູລຸ່ມນີ້ເນາະ ຮູທາງໃນ ແລ້ວເຮົາຈະເອົາຕັ່ງມາປົງລົງຊ້ອນ ແລ້ວກໍຕອກຕະປູລົງໄປເນາະ. ຖ້າວ່າໃຜມີພຸກມີຫຍັງ ໃສ່ພຸກແຮ່ງດີເນາະ, ພຸກນີ້ມັນຈະແໜ້ນໜາກວ່ານີ້. ເຫຼັກສາກນີ້ກໍຈະເປັນເຫຼັກສາກເກົ່າເນາະ ທີ່ຂ້ອຍມີຢູ່ໃນເຮືອນ ຂ້ອຍກໍເລີຍເກັບມາໃຊ້. ພາບໂດຍລວມກໍຊິປະມານນີ້ເນາະ. ມາເບິ່ງຂ້າງນີ້ ຂ້າງນີ້ມັນຈະ ເຮົາຈະຕ້ອງບາກເນາະ ບາກ ໃຊ້ບາກ ບາກອັນວົງໂຕນີ້ເນາະ ວົງຕົວກວບກັບອັນຂີ້ເມົານີ້ ເຮົາຕ້ອງບາກ ບາກແລ້ວເຮົາມາເຊື່ອມຫົວນັອດເນາະ ເຊື່ອມຫົວນັອດ 17 ເນາະ ສາຍນີ້ເນາະ. ເພາະວ່າເພື່ອເຮົາຫັນປັບຄວາມຜືດຄວາມໝອນຂອງຕັ່ງເຮົາເນາະ, ເຮົາຫັນແລ້ວເຮົາກໍຈະ ປັບລະດັບຄວາມໝອນຄວາມຜືດຂອງມັນໄດ້ເນາະ. ແລ້ວເຮົາກໍຈະມາໃສ່ສາຍຢາງໃນລົດໄຖ ລົດຈັກເນາະ ມາຮອງໄວ້ ເພື່ອບໍ່ໃຫ້ການສຽດສີມັນດັງເກີນໄປເນາະ ເພາະວ່າຖ້າເຮົາບໍ່ຮອງນີ້ມັນຈະດັງນະ ຖ້າເຮົາຮອງແລ້ວມັນຊິເບົາ ຜືດສະບາຍ ໃຊ້ໄດ້ສະບາຍເນາະ. ນີ້ ສະພາບໂດຍລວມກໍຊິເປັນປະມານນີ້ເນາະ ປະມານນີ້. ແລ້ວອີກຢ່າງໜຶ່ງເນາະ ຕົວນີ້ມັນຈະເປັນໄມ້ອັດເນາະ ໄມ້ອັດຖານຮອງພື້ນຫຼັງມັນ ຈະເປັນໄມ້ອັດ. ໄມ້ຕົວນີ້ຂ້ອຍໄປຊອກເອົາໃນຮ້ານທີ່ເຂົາເຮັດຕູ້ເນາະ ຕູ້ລຳໂພງ ຕູ້ ເຂົາເຮັດຕູ້ຂາຍເນາະ ມັນຈະມີໄມ້ເສດເຫຼືອເນາະ ໄມ້ທີ່ເຂົາປາດອອກ ປາດອອກ ອັນເວລາເຂົາຈະໃສ່ລຳໂພງ ເຮົາຈະໄປຂໍຊື້ນຳເຂົາມາເນາະ. ຖ້າໃຜບໍ່ມີກໍໃຊ້ເປັນໄມ້ ໄມ້ແປ້ນ ໄມ້ຫຍັງກໍໄດ້ເນາະ ໄມ້ແປ້ນ ຈະມາໃສ່ກັບລັອກທີ່ເຮົາວາງໄວ້ເນາະ ວາງໄວ້ນີ້. ເຮົາຈະມາເຈາະຮູຢູ່ເທິງ ເຈາະຮູຢູ່ເທິງ ເພື່ອຍຶດນັອດລົງໄປນີ້ເນາະ ຫຼືວ່າຕະປູຕອກລົງໄປເລີຍກໍໄດ້. ແລ້ວກໍຖານຕົວນີ້ເຮົາກໍມາວາງລົງເລີຍກໍໄດ້ເນາະ ວາງລົງເລີຍກໍບໍ່ແໜ້ນຄືກັນເນາະ ເອົາວາງລົງໄປເລີຍ. ສະພາບໂດຍລວມກໍຊິເປັນປະມານນີ້ເນາະ ເປັນອຸປະກອນຕັດຜົມ ແລະ ແວ່ນເນາະ ໃຜສົນໃຈກໍມາຕັດໄດ້ເນາະ.